ຍັງຮ້ອນ ເຮົາບໍ່ໄດ້ມຸງ. ໂອ້ຍ ມັນຢູ່ກັບປ່າເຂົາ ມັນຄັນເຮັດເຮືອນ ມັນກໍຢູ່ລຸ່ມເຮຍ. ບໍ່ຖ້າເທພື້ນນະ ເຂົາຈະມັກຢູ່ຂີ້ດິນ ອາສານຳປູຢູ່ດິນນີ້ແຫຼະ ດິນມັນເຢັນເດ້ ເຈົ້າລຶງຢູ່ຂີ້ດິນ. ອະນາໄມດີໆ ແລ້ວເຮັດໄດ້ ເຮັດຕຽງ. ເອົາໄມ້ຕົວເລືອດນະ ຕອກ ຕີຂອບນັ້ນ ຕີແຖວໆນີ້. ບໍ່ຖ້າເຮັດຕີນກໍໄດ້ເນາະ ອາໄສມີດຕົວນີ້ເລີຍ. ນັ້ນກໍເລີຍ. ຕີ ບໍ່ ຈົ່ງໄວ້ຫ້ອງໜຶ່ງ. ຕີຕົວນີ້ກໍໄດ້ ຈົ່ງອັນລຸ່ມຫັ້ນໄວ້. ຕີເບິດບໍ່ໄດ້. ຫຼືວ່າເຮົາຊິຫ້ອງນັ້ນຫ້ອງນີ້ໄວ້ ບັດເຮົາໄປມາ. ເບິ່ງຕົວຈິງ ເອົາແຕ່ຜູ້ຊິເຮັດ ຜູ້ໃດຢາກເຮັດອັນໃດກໍເຮັດເອົາ ວ່ານັ້ນນະ. ໂອ້ຍ ມັນກໍ ແນວມະມ່ວງນີ້. ລາວວີເທິງເຮືອນຊິບໍ່ຂຶ້ນຊ້ຳນະ. ຄັນໄດ້ນານນີ້ ນີ້ມັນນອນຢູ່ລຸ່ມນີ້ແຫຼະ ຄົນປ່າ. ເບິ່ງຫັ້ນ. ເອົ້າ ຄືບ່າວນູນພາໄປກົ້ນບັດໜຶ່ງ ລາວເຄືອຢູ່ນີ້. ລາວໄປກົ້ນຢູ່ລຸ່ມພຸ້ນ ອ້າວ ມັນຍັງກົ້ນຢູ່ພີ້ວ່າຊັ້ນ ມັນມາພີ້ອ້າຍ ໄປກົ້ນກໍຖືກເລີຍແທ້ ລາວຖືກຕົວອ່ອນ ລາວບໍ່ໃຊ່ກົ້ນກວ້າງໃດ ກົ້ນພໍດີອັນສ່ຳຫົວມັນຫັ້ນໃດ. ໂອ້ຍ ບໍ່ໄປສ້າງເຈາະຖືກໝ່ອງແທ້ວ່າ. ລາວເອົາໄວ້ປີໜ້າ ປີໜ້າ. ແລ້ວມັນກໍໂປ່ງມາອີກ. ຄັນແມ່ນເຮົານີ້ກໍກົ້ນອ້ອມໝົດແລ້ວຫວາ. ເອົາແຕ່ຫົວເຂົ່າ ໄປຫາມັນນະ. ໂອ້ ສະບາຍດີທຸກຄົນ. ເຖົ້າແພດເອົາໄຂ່ ໄຂ່ໄກ່ຢູ່ໃສ ຕົວໃດໄຂ່ນີ້ນະ ແມ່ເຖົ້າ? ເອົາ ເຈົ້າເອົາໄປກິນເລີຍ. ໄຂ່ຢູ່ຫັ້ນນີ້. ໂອ້ ໄກ່ໄຂ່ ເອົາປະອັນນີ້ກໍໄດ້ຊັ້ນນະ. ອັນນີ້ນະ ໄກ່ມັນໄຂ່ຢູ່ນີ້ນີ້ ປານນີ້ເນາະ ໄກ່ມັນໄຂ່ເນາະ. ໂອ້ ລາວໄກ່ໄຂ່ແລ້ວ ລາວຈັບໄປໃຫ້ ໄຂ່ຢູ່ຫັ້ນນະເນາະ ລາວໄປໃຫ້ເມື່ອກີ້ນີ້. ໄປແລ້ວ ໄກ່ໄປແລ້ວ. ໂອ້ ດຽວພາທຸກຄົນເລາະເບິ່ງອັນນ່າ ອັບເດດສະຖານະການ ບໍ່ວ່າຈະເປັນຫ້ອງນ້ຳ ບໍ່ວ່າຈະເປັນເຮືອນເນາະ ເບິ່ງໄປນຳກັນ. ໂອເຄ ຊ່ວງນີ້ເປັນຊ່ວງກຳລັງຕອນທ່ຽງເນາະ ເຂົາເຈົ້າພັກຜ່ອນ. ເອົາ ແກ້ວກໍຊິໄປຂໍຖ່າຍຕອນຊ່ວງເຂົາເຈົ້າພັກນີ້ກ່ອນ ໃຫ້ເບິ່ງບໍລິເວນໂດຍຮອບ. ຫ້ອງນ້ຳຍັງບໍ່ໄດ້ດຳເນີນຕໍ່ເດ້ນີ້ ສະແດງພາກັນຢຸດກ່ອນເນາະ ຢຸດໄປເຮັດເຮືອນກ່ອນ ເພາະວ່າໃນສ້າງດຽວກັນເດ້. ໂອ້ ອ່ອນແລ້ວເທື່ອຊັ້ນນະ ຄິດວ່າດຳເນີນເຮັດສົດຂັ້ນຕອນໄດ້ແລ້ວຊັ້ນດອກ. ທີ່ຈິງມັນກະ ເຂົາເຈົ້າມີຫຼາຍຄົນທັກວ່າ ອັນບ່ອນນັ່ງໂຖສ້ວມນີ້ນະ ຄືບໍ່ໃສ່ເຄິ່ງກາງ ເພາະທີ່ຈິງສ່ວນຫຼາຍຢູ່ທາງຝັ່ງປະເທດລາວ ເຂົາເຈົ້າເຮັດຢູ່ແຈ້ງເນາະ. ອັນນີ້ກໍເປັນເນື້ອທີ່ເພື່ອໄດ້ເຮັດຕົວອື່ນເນາະ ອາດຈະເປັນເອົາຄຸນ້ຳມາໄວ້ເປັນບ່ອນອາບ. ໂອ້ ນີ້ກໍບໍ່ໄດ້ຖົມເທື່ອ ຫົກປອກເນາະ ປອກລອຍ ກໍກຸມຢູ່ລະດັບຫຼາຍປີ. ແຕ່ໃສ່ໄດ້ແທ້ກໍແມ່ນສອງປອກປາຍຫັ້ນແຫຼະເນາະ ເປັນເຂດແຫ້ງເນາະ ແຖວບ້ານກໍບໍ່ເຕັມງ່າຍໆດອກ ເປັນ 10 20 ປີພຸ້ນແຫຼະ ກໍຊິເຕັມ. ຖືວ່ານ້ຳກໍສາມາດແກ້ໄດ້ແລ້ວເນາະ ບຸນນຳໄດ້ຊື້ຈັກມາໃສ່ແລ້ວ ກໍບໍ່ເປັນຫ່ວງເລື່ອງນ້ຳແລ້ວບັດນີ້ນະ. ແຕ່ກີ້ແທ້ອາໄສແຕ່ຍາມຝົນ ບັດແດດມາແລ້ວກໍ ບັດຍາມມີແດດແລ້ວໄດ້ເປີດ ບັດຝົນແລ້ວບໍ່ໄດ້ເປີດ ວ່າຊັ້ນຊະ. ກໍຄືຊິລະບົບນ້ຳໂອເຄຢູ່ຕິ. ໂອ້ ນີ້ມັນນ້ຳເສຍຫວາ? ຊິແມ່ນ ໂອ້ ເຢັນດີເດ້. ນ້ຳຕາຍນີ້ ເຢັນຢູ່. ຕົວນ້ຳຈັກນີ້ບໍ່ໄດ້ຜ່ານທໍ່ຮ້ອນເດ້. ຂໍລ້າງໜ້າກ່ອນ ໃຊ້ນ້ຳເຢັນ ປິດ. ໂອ້ ໝາກຫຸ່ງນີ້ກໍບໍ່ເປັນໝາກຊ້ຳ ຄືວ່າດິນບໍ່ງາມ. ດຽວນີ້ໄດ້ຍິນຂ່າວວ່າທາງເມືອງເຂົາເຈົ້າເນາະ ຈະມາເຮັດເປັນເຮືອນຮົ່ມໃຫ້ ເຮືອນຮົ່ມເພື່ອຈະປູກຜັກເນາະ ແລ້ວກໍຈະມີການຝຶກອົບຮົມເລື່ອງການປູກຜັກຊະນິດໃດແດ່ ໃຫ້ພີ່ນ້ອງເຜົ່າຕອງເຫຼືອງນີ້ ທາງເມືອງບຸນນຳໄດ້ປະສານກັບເມືອງແລ້ວເນາະ. ລາວຖ້າຈະປຸກເຮືອນແລ້ວ ຍ້າຍລູກໄກ່ມາແລ້ວກະຊິມີເຮືອນຮົ່ມເນາະ ເຮືອນຮົ່ມເພື່ອເຂົາເຈົ້າປູກຜັກໄດ້ກິນຕະຫຼອດຫັ້ນແຫຼະ. ປູກກິນແດ່ ປູກຂາຍແດ່ ແລ້ວກະເຮັດເປັນແຫຼ່ງທ່ອງທ່ຽວ ກະອາດຈະຂາຍຕາມຜູ້ທີ່ມາຢາມເນາະ ແລ້ວກະໄປກິນນີ້ແດ່. ສະຕິກກະບໍ່ຫຼອນບໍ່ຢູ່ເນາະ ເພາະວ່າອອກໄປນຳບຸນນຳ ອອກໄປຕະຫຼາດ. ໂອ້ ເປັນຈັ່ງໃດ ພັກຜ່ອນແລ້ວນີ້? ກິນເຂົ້າແລ້ວພັກຜ່ອນ. ໂອ້ ຝົນຊິຕົກແລ້ວເນາະ. ຝົນຊິຕົກ. ຟ້າຄຶ້ມຟ້າມອດວ່າເນາະ. ຕົກຢູ່ເມື່ອກີ້ ຫ້ອງລາບ. ພວກເຈົ້າທ່ຽວເອົາຕິ ບໍ່ໄດ້ນອນນີ້ຕິ? ທ່ຽວ ທ່ຽວເອົາ ບໍ່ໄກ. ຢູ່ນາກອງນີ້ຫວາ? ໂພນທອງ. ໂພນທອງ. ໂພນທອງນີ້ເກາະ. ໂອ້ ຂະໜາດປູສາດຢູ່ລຸ່ມນີ້ກໍເຢັນເນາະ. ເຢັນນີ້ຫວາ. ນີ້ມັນຍັງຮ້ອນ ເຮົາບໍ່ໄດ້ມຸງ. ໂອ້ຍ ມັນຢູ່ກັບປ້າເຂົາມາກັນເດ້ ມັນກໍຢູ່ລຸ່ມເຮຍ. ບໍ່ຖ້າເທພື້ນນະ ເຂົາຈະມັກຢູ່ຂີ້ດິນ ອາສານຳປູຢູ່ດິນນີ້ແຫຼະ ດິນມັນເຢັນເດ້ ເຈົ້າລຶງຢູ່ຂີ້ດິນ. ອະນາໄມດີໆ ແລ້ວເຮັດໄດ້ດີ ເອົາໄມ້ຕົວເລືອກນັ້ນ ຕອກ ຕີຂອບນັ້ນ ຕີແຖວໆນີ້. ບໍ່ຖ້າເຮັດຕີນກໍໄດ້ເນາະ ອາໄສມີດຕົວນີ້ເລີຍ. ຕີນັ້ນກໍເລີຍ. ຕີ ບໍ່ ຈົ່ງໄວ້ຫ້ອງໜຶ່ງ. ຕີຕົວນີ້ກໍໄດ້ ຈົ່ງອັນລຸ່ມຫັ້ນໄວ້. ຕີເບິດບໍ່ໄດ້ ຫຼືວ່າເຮົາຊິຫ້ອງນັ້ນຫ້ອງນີ້ໄວ້ ບັດເຮົາໄປເຮົາມາ. ເບິ່ງຕົວຈິງ ເອົາແຕ່ຜູ້ຊິເຮັດ ຜູ້ໃດຢາກເຮັດອັນໃດກໍເຮັດເອົາ ວ່ານັ້ນນະ. ໂອ້ຍ ມັນກໍ ແນວມາມຸງນີ້. ລາວວີເທິງເຮືອນຊິບໍ່ຂຶ້ນຊ້ຳນະ. ອັນນີ້ນານີ້ ນີ້ມັນນອນຢູ່ລຸ່ມນີ້ແຫຼະ ຄົນປ່າ. ເບິ່ງຫັ້ນ. ລາວດີກໍພາມາມຸງນີ້ຢູ່ລຸ່ມພີ້ຊ້ຳນະ. ຢູ່ເທິງກໍແມ່ນເຄື່ອງ. ນັ້ນແຫຼະ ເຮັດຢ່າງມັນບໍ່ແມ່ນເຄື່ອງຊື່ໆ ນີ້ມັນນຳ ມັນຈະຫາບັດມາກັງ. ກັງໄວ້ໃຫ້ເຂົາກໍໄດ້ ຫາບັດກັນແລ້ວລະ ກັງໄວ້ນີ້ ບໍ່ມັກເທົ່າໃດກໍເຮັດເອົາ. ອາບັດນີ້ ອາບັດແຊ່ດຳນີ້ກ່ອນເນາະ. ແຊ່ດຳອັນນີ້ມັນລົມລ່ວງເດ້ເນາະ. ເຮົາຕີ ເຮົາອ້ອມແລ້ວເຮົາຕີເຮັດເປັນເສັ້ນ ຕີເປີະ ຕີເຮັດປອກເປີະ. ເຈົ້ານາຍມາເບິ່ງຫຼາຍຄົນ ຜູ້ໃດມາເບິ່ງກໍຊິຄອມເມັນນັ້ນຄອມເມັນນີ້ ອັນນັ້ນ ເວົ້ານັ້ນເວົ້ານີ້ ມັນກໍຊິໄດ້ເຮັດໄປຕາມວ່າແນວນັ້ນ ຕິຫັ້ນຕິນີ້ໄປ ໂອ້ ຫຼາຍຄົນເບິ່ງເລີຍ. ບາງຄັ້ງຄິດຄອຍເກີດໄປ ຫຼາຍ ຫຼາຍຄວາມເຫັນ. ຄົນໜຶ່ງກໍ ເຂົາເຮັດແນວນີ້ເດ້ ຊິກໍໄດ້ເຮັດໄປເທົ່າໃດເທົ່າໃດໄປມາ ແລ້ວຈັກຊິເປັນແນວໃດຕໍ່ ແຕ່ວ່າ ຢ່າໃຫ້ເຂົາຂຶ້ນນະ ຄືເຮົາແທ້ຂຶ້ນ ຂຶ້ນແລ້ວ ອ່ານມັນລອຍ ໄປຫັ້ນກໍຍັງຍາກ. ຊິໄດ້ໃຫ້ຢູ່ລຸ່ມພີ້ແຫຼະ ຊິໄດ້ໄປ ຢູ່ລຸ່ມພີ້. ມັນກໍເປັນຫ້ອງໜຶ່ງໄດ້ເລີຍເດ້ ເຮືອນນີ້ນະ ເນາະ. ຈະເອົາຟາກມາໃສ່ ຄັນເຮັດຟາກໃສ່ເລີຍກໍແຮ່ງດີນະ. ເນາະ ມັນຢູ່ລຸ່ມນີ້ ນີ້ຂ້ອຍວ່າ ແລ້ວລຸ່ມກໍຢູ່ເທິງ ເປັນຮ້ານກໍບໍ່ເປັນຮ້ານສູງເລີຍ ມັນຢ່ຽງຕີນເສົາ ຕີນເສົານີ້ພໍດີ ກໍສ່ຳກັບນັ້ນ ຂຶ້ນມານີ້ນີ້ ເຂົາລຶງຢູ່ແບບນີ້ນີ້. ມັນເຄິ່ງໝົດແລ້ວ ມີແຕ່ໄມ້ຄ້າງມາວາງ ຕິເປິຕິເປິ ແປ້ນມາປູ ກໍແລ້ວນີ້ ກະຮຽງກັນລິດ. ຍ້າຍຕົວນັ້ນມາໃສ່ຕົວນີ້ກໍໄດ້ ມາຫັ້ນມາແປ້ນນີ້ກະຈົກວ່າເດ້. ແປ້ນນີ້ນະເນາະ. ເອົາ ກໍແມ່ນແປ້ນໝົດອັນນີ້ນະ. ງ່າຍບໍ່ງ່າຍ. ແມ່ນຈະເຕັມກອງລ່າງ ຈະແປງເອົາຂ້າງມາໃສ່ແລ້ວກໍແລ້ວ ຊິແມ່ນແປ້ນເຕັມນີ້ໝົດລະ. ເຮົາກໍ ຄັນວ່າຊິເຮັດຫ້ອງນັ້ນກໍເຮັດ ເຮັດຫ້ອງນີ້ກໍເຮັດ. ຈົກໄວ້ຫ້ອງໜຶ່ງ ຫ້ອງນັ້ນ ຫ້ອງນັ້ນ ເພື່ອບ່ອນຄົນທ່ຽວ ຄົນ ອັນນີ້ກໍໄດ້ເຮືອນຄົວ ອັນນີ້ ເຮືອນຄົວກໍເຮັດຫ້ອງນີ້ ນີ້ເຮືອນຄົວ ເຮືອນຄົວກໍຕ້ອງເຮັດ ແລ້ວຊິລ້ອມຝານີ້ເດ້. ຕ້ອງຄັນ ລາວດີເຮັດຕິດເຮືອນຄົວຫັ້ນແຫຼະ ຄັນນີ້ ນີ້ນະ ຄັນວ່າເຮືອນຄົວ ເຮືອນຄົວກໍເຮັດອັນຝາໃສ່ຫວາ ເຮັດຝາລ້ອມ. ຄັກແລ້ວຊັ້ນນະ. ພຸ້ນກະເຮືອນຄົວ ໄປຝັ່ງນັ້ນເນາະ ເຮືອນຄົວສ່ວນນັ້ນເນາະ. ຫຼືວ່າສອງຫຼັງນີ້ລະປິ່ນໜ້າສະກັນນະ ເຂົາກຳລັງໄກຄັນໄດລົງ. ເອົາ ຕົວນັ້ນຄືຕ່ຳກວ່າຫື? ຕົວນັ້ນນະ ສູງໂພດແລ້ວ ເອົາລົງ. ມັນດິນຢູ່ນະຄ້ອຍ. ມີແຕ່ຄ້ອຍຢູ່ທາງນີ້ຊື່ເນາະ. ອັນນັ້ນສູງເນາະ. ເອົາສູງແລ້ວ ຖືວ່າສູງກວ່າໝູ່ນະ. ແລ້ວດິນມັນຈັກເຈີດໄປພີ້ເດ້ເນາະ. ດິນມັນບໍ່ໄດ້ມາດຕະຖານ ບໍ່ຄືນີ້ໄດ໋ ນີ້ມັນດິນພຽງ ມັນຕີນເສົາມັນກວ່າ. ຕີນເສົາສູງກວ່ານະ. ໄວ້ອັນນັ້ນລຸນເອົາລົງ ແລ້ວຄັນບໍ່ເອົາລົງພໍດີຮຽງທີ່ນີ້. ຕີນເສົາ ນ້ຳວ່າຫຼັ່ນລົງມາໄດ້ແລ້ວເນາະ. ເອົາລົງຕາມໜ້າດິນ. ແຕ່ຫາກທີ່ຈິງຫາກຢາກສູງແດ່ ຄັນໂຕພື້ນໃຫຍ່ນີ້ນະ ຄັນພຽງນີ້ເລີຍແທ້. ເຂົາຄືວ່າມັນຢາກສູງ ຄືຊິຄັກ ເພາະວ່າເຮົາເທໝໍ້ນຳເດ້ ແລ້ວມັນໄປຕໍ່ຂຶ້ນທຳມະດາສ່ຳນີ້ນີ້ພໍດີ. ອໍ ແມັດ 50 ພໍດີງາມ. ບໍ່ເອົາຮຽງຫານນີ້ ຮຽງຫັກນີ້ ເຮົາດີເລີຍ ຫີນເຕົາມັນນີ້ນະ. ນີ້ກໍແມັດປາຍ. ຫີນເຕົາຄັນສ່ຳນີ້ກໍພໍດີ ຄືວ່ານີ້ເພິ່ນອອກແບບມາແນວນັ້ນແລ້ວເດ້. ກໍສ່ຳນີ້ຮັກພໍດີ. ບໍ່ຢາກ ບໍ່ຄ່ອຍແທນຜູ້ສູງຊື່ໆ ຄືສ່ຳຜູ້ອື່ນແທນກະຕ່ຳໆ ນີ້ແຫຼະ. ອັນນີ້ຫົວແມັດ 80. ຕ້ອງຮອດ 2 ແມັດ. ແມັດ 80. ແໝ ສະບາຍແລ້ວແຫຼະ. ເພື່ອວ່າເຮັດຫານເຮັດຫຍັງ ຢາກນັ່ງຢູ່ນີ້ຢືນກໍໄດ້. ກໍຄັນເຮັດຄານແລ້ວຄັກ ເຮັດຄານກໍເຮັດ ເຮັດຄານຕາມຄວາມຕີນເສົາ ຕີນເສົາ ກໍກວມມັນນີ້ ອັນນີ້ຄານກໍ ແລ້ວກໍດິນ ກໍຍັງເຫຼືອແຕ່ 10 ເຊັນ. ດິນມາໃສ່ນີ້ ແລ້ວກໍເຮັດຂຶ້ນຄັກ. ເບື້ອງຕົ້ນກໍສ່ຳນີ້ແຫຼະກ່ອນນະ ຕໍ່ໄປຄ່ອຍວ່າ ມາຢູ່ຫຼາຍກ່ອນ. ຢ້ານມັນບໍ່ຢູ່ຫຼາຍ ຢ້ານມັນບໍ່ຢູ່ຫຼາຍຫັ້ນ ກໍ ຄືນນີ້ກໍເມົາເຫຼົ້າມາເຮົາພຸ້ນ ຈຳນວນໜຶ່ງ ບາດໜຶ່ງ ມື້ເຊົ້ານີ້ລຸກເຕີ. ມ່ວງມັນສຸກນີ້ມັນກໍຊິເຕັມປ້ຳມ່ວງມັນ. ແລ້ວນີ້ຂີ່ລົດໄປວ່າເມົາແລ້ວ ບໍ່ຈັກຍໍ ບໍ່ຈັກຕິວເຫຼົ້າ ໜີມາເໜືອເສຍ ແລ້ວມື້ຄືນນີ້ມຶງມານີ້ ຝົນສະໜັ່ນສັນປືນບໍ່ໄດ້ແຮງ. ຈັກຄົນ ມາຈັກຄົນ? ເຫັນຜູ້ດຽວມາວັນນີ້ ແລ້ວມື້ເຊົ້ານີ້ລູກຂ້າງນະກອງມາຜູ້ດຽວ ບ້ານ້ອຍ ຊຳປະຄູນ. ມັນໂນ່ນຕິ? ຊິແມ່ນຕິ. ອໍ ແຕ່ເວັນແທ້ມາເວົ້າເຮືອນເຂົາ ເຮົາເຊິ່ງມິດຫັ້ນ ແຫວ່ງໆ ຫັ້ນ ມິດເຊິ່ງເວົ້າຫັ້ນ. ມາເປັນເລືອດ ເລືອດ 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 ຫາຍໂທວ່າ ເຮົາປ້າຢູ່ນະ ເຂົາມັກກິນເຫຼົ້ານະເນາະ. ມັກກິນເຫຼົ້າ ມັກມ່ວນເຮີ້ຍ. ມັກມ່ວນ. ແມ່ນແທ້ ມັນກະຊິຢູ່ແດ່ ໄປແດ່ຫັ້ນແຫຼະ. ແຕ່ຈັກໜ່ອຍມັນມີເຮືອນຢູ່ນີ້ ມັນກະຊິບໍ່ໄປໃສ ໄປລອກ ມັນກະຊິກັບມາ. ມີທ່ານຢູ່ນີ້ແລ້ວເດ້. ຍອມແຕ່ມັນເອົາໝູເອົານັ້ນໄປໃນເນາະ ໄປແຕ່ບ້ານ ອອກຈາກບ້ານແລ້ວ ອຸ້ມເອົາບົ່ມບ້ານແລ້ວປ່ອຍ ນຳລຳໄປ ນຳຫຼັງໄປແຕບແລບແຕບແລບ. ໝູ ໝູນະ. ເຮັດຈັ່ງໃດ ເອົາຢູ່ໃສ ເອົາໝູຢູ່ໃສ? ເອົາ ສົມມຸດວ່າມັນມາເອົາສານ ມາປ່ຽນເອົາໝູນີ້ກະ ມັນກໍເອົາອຸ້ມເອົາແຕ່ອອກຈາກບ້ານນີ້ໄປ ບົ່ມບ້ານແລ້ວມັນກໍປ່ອຍ. ນີ້ ເອົາໝູລາດໄປນີ້. ໝູເຮົາລ້ຽງ. ແຕ່ເທື່ອເຂົາເຈົ້າເອົາໝູນັ້ນໄປນີ້ ເຂົາມັກກິນຕົວໝູມັນເນາະ ຊັ້ນນະເນາະ. ຈັກ ກິນ ລ້ຽງໃຫຍ່ແລ້ວ ຍ່າງກິນ ຍ່າງ ແຕ່ວ່າເຂົາເອົາ ເຂົາຈະກິນໝູລາດເຮົາພີ້ນະ ໝູປ່ານີ້ເຂົາກິນດຸແລ້ວ ເຂົາເຈົ້າກິນດຸແລ້ວ. ເຂົາວ່າໄປຈຸປູນີ້ກໍລາງເທື່ອກໍໝູດຸໄປກ່ອນ ຄົນຈຸໄປກ່ອນ ໝູດຸນຳຫຼັງ. ກໍມີແຕ່ຊ່ວງນັ້ນ 4-5 ປີຫຼັງນີ້ ເຂົາໄດ້ກິນສັດໃຫຍ່ ມັນເຮັດ ເຂົາເຮັດແຫ້ວ ແລ້ວແຕ່ກ່ອນນີ້ບໍ່ກິນ ບໍ່ໄດ້ກິນ. ແຕ່ກ່ອນມັນຫຼິ້ນໜອງ ຫຼິ້ນນາ ນາໜອງ ນາເຂົາບໍ່ລຳ ສະໄໝບ່າ ສັນທອງບ່າ ໄປເຫັນກໍບໍ່ລຳໄດ້ກິນ ມີແຕ່ໄປຫໍ່ປະຊົນ ບໍ່ຫຍັງ ເຂົາເຫັນແລ້ວເຂົາເອົາໃຫ້ມາກິນຊື່ໆ ຊາວອຳຫັນ. ລ່າບໍ່ເປັນເນາະ. ໄປກໍເປັນກະຈວບແລ້ວມັນ ບໍ່ຊ່າງເອົາ ມີອັນເອົາ. ດຽວນີ້ເຮົາມາອັນ 2-3 ປີຫຼັງໃຫ້ມີປືນວ່າ ແລ້ວຄົນປ່າອັນເຮົາ ໄດ້ເງິນໄດ້ຫຍັງ. ຄົນລາວເຮົານີ້ໄປປ່າເນາະ ໄປປ່າຫາຢູ່ຫາກິນ ໄປຈົວມັນແລ້ວ ເຊົາໃດຊິໄດ້ ມັນຊິໄດ້ບໍ່? ສະແໜງຂະໜາດແຫຼະ ໄດ້ຫຍັງແຫຼະ. ເອົາ ນີ້ເຂົາເລາະມາແລ້ວເນາະ ມັນກໍບໍ່ມີແຫຼະເຂດນັ້ນເວີຍ. ບໍ່ ແຕ່ບໍ່ ເຮົາໄປໄກກໍບໍ່ຈວບຕົວນັ້ນ ບໍ່ໄດ້ ແຕ່ຈວບຍິງກໍບໍ່ໄດ້ ສະແໜງຂະໜາດແຫຼະ. ເອົາມັນ ເອົາມັນ ຄຳບໍ່ມີຟືນເດ້ ແລ້ວນີ້ມີຟືນໝົດ. ມີນັ້ນເນາະ ມີແຫວ ມີສາຍ ກໍສ້າງໃສ່ສາຍແຫວນະ ມີແຫວ ມີຫຍັງໄປ. ແຕ່ເທື່ອເຂົາມາເອົາເສືອຢູ່ນີ້ໄປຫາແຫວເດ້ ເຂົາບໍ່ໃສ່ກໍມັດນຳກົກໄມ້ກົກຕອກ. ດຽວນີ້ນີ້ບ້ານນີ້ມັນຢາກໄດ້ມອງນະ ໄດ້ມອງໄປໄລ່ປາ ປາຫຼາຍ. ມອງແທ້ຖ້າມີກໍໄດ້ ເປັນໂຕໄລ່ ກໍຫາຢູ່ເລື້ອຍເດ້ມອງນະ ໃຫ້ຂ້ອຍມາແຕ່ເທື່ອເຂົາຊື້ມາໃຫ້ ໃຫ້ລາວເຂົາ ຄືວ່າແນວເນາະ ເຂົາອັນຂາດລາວບໍ່ຮູ້ ອັນຕາບໍ່ຮູ້ຫຍັງໂອ້ ໄລ່ໄປແລ້ວກໍໄປເລີຍ ຖິ້ມໄປເລີຍ. ຂາດຄືລາວກໍຖິ້ມໄວ້ ໄວ້ແນ່ ໄປບັນດາກັນຍັງເປັນໄລ ບໍ່ມີແລ້ວກໍແລ້ວ. ເຂົາໄປແລ້ວເຂົາກໍປະໄວ້ເປັນບ່ອນນະ ຄັນຖ້າເຂົາກັບມາຈຸດເກົ່າແລ້ວເຂົາຈຶ່ງເອົາ ຄັນກັບບໍ່ມາຈຸດເກົ່າແລ້ວແມ່ນໄປນາເລີຍ ຖິ້ມເລີຍ ຄືໝໍກໍຍັງຄືກັນ ເຮົານີ້ນະ ໄປເບິ່ງໄປເລາະຕາມປ່ານີ້ເຫັນ ຢ່າໄປບ່ອນໄປແຫຼະ. ຄັນຖ້າເຂົາບໍ່ກັບມາບ່ອນເກົ່າແລ້ວແມ່ນເຄື່ອງນັ້ນຖິ້ມເລີຍນະ. ຖິ້ມເລີຍ ຊົງເສືອຄືກັນ. ເປັນເຄື່ອງນຸ່ງເຄື່ອງນອນມັນຄືກັນ. ເຂົາເຈົ້າບໍ່ຈັກແບກພາລະໄປນະເນາະ ມັນຈະຍ່າງກໍພໍແຮງແລ້ວນະ ຍ່າງໄປໜ້າຕິກນະ ຊິໄດ້ບໍ່ໃຫ້ເຂົານັ້ນເນາະ ປຸກເຮືອນ ເຮົາປຸກເຮືອນຖາວອນຈັ່ງໃດ ເຂົາໄປຢູ່ຊົ່ວຄາວຊື່ເດ້ ຄືແຕ່ກີ້ນະ ຕ້ອງເລື່ອງລົດໄປເນາະ. ຕ້ອງເລື່ອງລົດໄປ. ຕ້ອງເລື່ອງໄປ ມັນເບິດກໍໄປ. ຢູ່ກັບເບິດນັ້ນອາຫານ ມັນ ປາມັນ ປາມັນ ມັນຫຼາຍສອງຊະນິດເລີຍ ຊະນິດໜຶ່ງເປັນເຄືອ ເປັນນ້ຳຂີ້ດິນ ອັນເປັນຮາກແບບມັນຝຣັ່ງ ແລ້ວຊະນິດໜຶ່ງໃຫ້ສັກ ຮັກສ້າງໄຫຼ. ມັນເສົານັ້ນນະ ເຂົາເອີ້ນນະ ມັນທຽນ ມັນຫຍັງນີ້ນະ. ຫົວໝໍມັນຢູ່ທີ່ ມັນກົນລັດສັງຫົວແໜ້ຕີນ ສັງຫູນະ ໄປເອົາອັນອ່ອນ. ມັນກໍໄດ້ຮູ້ ເຂົາເອົ້າ ຄືບ້ານນູນພາໄປກົ້ນບ້ານໜຶ່ງ ລາວເຄືອຢູ່ນີ້ ລາວໄປກົ້ນຢູ່ລຸ່ມພຸ້ນ ອ້າວ ຍັງກົ້ນຢູ່ພີ້ວ່າຊັ້ນ ມັນມາພີ້ອ້າຍ ໄປກົ້ນກໍຖືກເລີຍແທ້ ລາວຖືກຕົວອ່ອນ ລາວບໍ່ໃຊ່ກົ້ນກວ້າງໃດ ກົ້ນພໍດີອັນສ່ຳຫົວມັນຫັ້ນໃດ. ໂອ້ຍ ບໍ່ໄປສ້າງເຈາະຖືກໝ່ອງແທ້ວ່າ. ແລ້ວເອົາໄວ້ປີໜ້າ ປີໜ້າ. ແລ້ວມັນກໍໂປ່ງມາອີກ. ຄັນແມ່ນເຮົານີ້ກໍກົ້ນອ້ອມໝົດແລ້ວຫວາ. ເອົາແຕ່ຫົວເຂົ່າໄປຫາມັນນະ. ກົ້ນເອົາແຕ່ອັນເຄືອພີ້ນະ ໄປຫາມັນຈຶ່ງໄລ່ຖືກ. ຊະນິດໜຶ່ງເປັນຫົວສັ້ນ ເອົາຫຼອກແຫຼມ ແລ້ວຫາເປັນເຄືອໄປພຸ້ນ ຊະນິດໜຶ່ງ. ມັນໄດ້ມາ ມັນວ່າຊິບົກກິນເບິ່ງກໍບໍ່ບົກເລີຍ ບົກກິນແຕ່ຄ່ຳໃດຄ່ຳນັ້ນ. ມາກໍກອງໄວ້ຫັ້ນ ແລ້ວກໍແບ່ງກິນເທື່ອນ້ອຍ. ມົກກໍບໍ່ມົກຄືເຮົາ ເຮົາເອົາ ສຸກເຂົາເຮືອສົນ ສຸກແລ້ວເນາະ ກະວ່າສຸກ ອອກມາກິນ ກິນຮອດບ່ອນມັນບໍ່ສຸກ ແລ້ວກໍສຸກໄປອີກ. ກະມັນສຸກແລ້ວອອກມາປອກ. ຂ້ອຍເຫັນໄປແຕ່ເຮືອນນີ້ ຂ້ອຍເຫັນແຕ່ເຂົາບໍ່ໂບດເອົາຕົ້ມ ສ່ວນຫຼາຍນະ ໄປນຳເຂົານີ້ນະ ຂ້ອຍກໍໄປຢູ່ນຳເຂົາສອງສາມ ໂອ້ ຫຼາຍເດືອນເຕີບວ່າ ທ່ຽວໄປຫາເຂົາຕອນຢູ່ປ່ານະ. ປະມານເຂົາກໍໄດ້ເຮັດຊັ້ນນະ. ດຽວນີ້ມາຢູ່ພີ້ແລ້ວ ພາເຂົາເຮັດເຂົ້າຕົ້ມ ຍັງກິນເຂົ້າກິນຫຍັງເລີຍ ເລີ່ມມັນນັ້ນໂລ ມັນຈະເລີ່ມກິນມັນ ເລີ່ມບໍ່ຢາກແຊບແລ້ວນະ. ເຂົາແທ້ກໍກິນ ແບບລະມາກກໍກິນ ເຂົາໃຫ້ກໍກິນ ມີກໍກິນ ບໍ່ມີກໍບໍ່ກິນນະ. ເອົາມາກໍຊອກເອົາເຂົານີ້ໄປກ່ອນ. ມາຫາບໍ່ລັກຂອງເຮົາ ຄັດຊື້ກໍຈຸມພວກນີ້. ແມ່ນແຫຼະ ຊື້ເອົາຂອງເຮົາ. ມັນວ່າລັກນີ້ ຄັນລັກນີ້ຢ້ານເສືອກິນນະ. ລັກຂອງກັນນີ້ ເປັນ ສົມມຸດວ່າໃຫ້ແປກັນຊິ ເຮົາເຮັດຈັ່ງຊີ້ ມັນເຮັດຈັ່ງຊັ້ນ ມັນບໍ່ມີໝາກແຕງໝາກໂມ ມັນບໍ່ມີຫຍັງ ມັນກໍບໍ່ມາເອົາ. ໝາກອຶໝາກຫຍັງ ເປັນຍອດຂອງກິນ ຍອດ ບໍ່ ໝາກນ້ອຍກໍບໍ່ເອົາ ເຮົາບອກຄັນຢາກເອົາ. ບໍ່ຍອມເອົາເນາະ. ບໍ່ເອົາ ບໍ່ແຕະຕ້ອງ. ຄັນເຮົາບໍ່ເອົາຈຶ່ງເອົາເນາະ. ບໍ່ເອົາແຕ່ກ່ອນ. ດຽວນີ້ກໍຄືກັນ ຄັນເຄື່ອງທີ່ຂ້ອຍເອົາມາໃຫ້ນັ້ນເນາະ ຄັນຖ້າວ່າອັນເຂົາມີນີ້ບໍ່ເອົາ ຄັນອັນບໍ່ມີແລ້ວ ຄັນຢາກໄດ້ຈຶ່ງເອົາ. ແປວ່າບໍ່ໂລບມາກໂລພານະ. ບໍ່ ບໍ່. ຄັນໄດ້ພໍກິນແລ້ວກໍຢູ່ຊື່ໆນະ. ເອີ ຢ່າງຫຼາຍກໍກິນນີ້ ເຮົານີ້ກໍມັນຄົນລາວ ມັນຊິຍັງເຫຼືອຫຍັງ ມັນບໍ່ມີຫຍັງກິນ ມັນກໍໄປມາກິນອັນຂອງເຕັງນີ້ນະ. ບໍ່ໃຫ້ບໍ່ເອົາ ບໍ່ໃຫ້ບໍ່ເອົາ. ມີຄັນປະຂອງໃຜກໍຂອງໃຜຢູ່ຫັ້ນແຫຼະ ບໍ່ເອົາຂອງກັນອີກໃດ. ເປັນຄົນລາວເຮົາ. ຂ້ອຍມາແຕ່ເທື່ອນີ້ ຄັນໃຫ້ຜູ້ໜຶ່ງແລ້ວເຮົາໄປກິນກັນ ຊຸມອີ່ໄປ ຈຳເປັນໄດ້ແບ່ງໃຫ້ແຕ່ລະຄົນ ແຕ່ລະຄົນໃດ ແລ້ວຈຶ່ງກິນ ຄັນແບ່ງໃຫ້ນະ. ຄັນໄປປະນີ້ແລ້ວປັນກັນກິນເດີຊີ້ແລ້ວ ບໍ່ ສະແດງວ່າເຮົາໃຫ້ພວກຫັ້ນແລ້ວແມ່ນບໍ່ເອົາຂອງກັນໃດ. ມີແຕ່ມາແລ້ວມາແບ່ງ. ເອີ ຄັນຖ້າເຂົາແບ່ງໃຫ້ກັນແລ້ວຈຶ່ງໄດ້ ກິນລູກ ກິນລູກ ກິນລູກ. ເອີ ໄດ້ແບ່ງໃຫ້ນັ້ນນະ ມັນຈະ ມັນບໍ່ເອົາແທ້ໆ ບໍ່ກິນ. ເອົາມາບາດ ຄັນວ່າ ອ້າວ ອັນນີ້ກິນນຳກັນເດີ ຢາກແລ້ວມາເອົາໄປກິນເດີ. ບໍ່ ກິນແທ້ໆ ບໍ່ກິນຊ້ຳແລ້ວ. ໝາເຮົາແທ້ ຫາເຂົ້າຫາຫຍັງມາໃຫ້ແທ້ ແຕ່ກ່ອນ. ເຮົາໃສ່ປາແອບໃຫ້ປາໜຶ່ງ ກິນນຳກັນຊິກໍກິນ ຫາກໃຫ້ເຕັມແອບກໍກິນເບິດເລີຍ. ນີ້ ເອີ ໃຫ້ກາງກໍກິນເບິດ ໃຫ້ໜ້ອຍ ກໍກິນ ໃຫ້ໜ້ອຍກໍກິນໜ້ອຍ ໃຫ້ຫຼາຍກໍກິນຫຼາຍ. ແປວ່າເອົາໃຫ້ເຂົາໄດ້ກິນຫັ້ນນະເນາະ. ເອົາໄດ້ກິນເທົ່ານັ້ນ. ກໍເຫັນມັນບໍ່ມັກກິນເນາະ. ໂອ້ ຄັນກິນດຸມັນຢູ່ປ່າບໍ່ລອດເນາະ ແຕ່ວ່າເຂົາອາໄສນອນນະເປັນຫຼັກນະ. ກິນແລ້ວກໍນອນຊະແລ້ວ ມັນບໍ່ຢາກເຂົ້າຈັກນຳ ບໍ່ ເຂົານອນຄືເຮົາຫັ້ນແຫຼະເວີຍ ນອນຫຼາຍຍັງ ກິນຫຍັງກໍບໍ່ແຊບນະເວີຍ. ຄົນຫຼິ້ນກໍນັ່ງເງີຢູ່ດັງໄຟຢູ່ຫັ້ນ ແລ້ວກໍ ຄັນມີລູກນ້ອຍກໍອຸ້ມເກີຍຫັ້ນແຫຼະ ບໍ່ໄປຊັ້ນແຫຼະ ສອງມື້ສາມມື້ກໍເຫັນນັ່ງ ອຸ້ມລູກນັ່ງຫັ້ນເນາະ. ອຸ້ມລູກນັ່ງ ຂອງນີ້ວ່າແບບອົດອາຫານໄດ້ດີຂະໜາດນະ. ສຸດເລີຍ. ເບິ່ງຄ່ອຍໄປພັດທະນາ. ຕະກີ້ເຈົ້າໄດ້ເຈີເຂົາເຫຼືອຢູ່ເດ້ເນາະ ເຂົາໄປປ່າພຸ້ນເນາະ. ຕະກີ້ໄປເຮົາເອົາເມຍມາກໍຟັນໄຮ່ນຳກັນ. ເອີ ເຂົາເຮັດໄຮ່ຫວາຕະກີ້ນະ? ໄຮ່ຫຼັງໜຶ່ງຢູ່ແປະ ເຍາະຝາຄູຂຽວເປັນຫຍັງມໍ່ໆ. ເອີ ອ້າວ ສະແດງເຂົາກໍເຮັດໄຮ່ແຕ່ດົນພຸ້ນເນາະ. ເຮັດຝາຄູກໍເຮັດ. ເຮັດ ແລ້ວເຂົາປູກຫຍັງເຮັດໄຮ່ນະ? ປູກເຂົ້າ. ປູກເຂົ້ານີ້ໜຶ. ເອີ ມັນເຮົາບໍ່ກ່ຽວ ເຮົາບໍ່ຮູ້ເອົາ ຮູ້ເອົານີ້. ເອົາ ເຮັດຄືອັນເຂົາເຈົ້າລາວເທິງກັນເນາະ. ຄຸມ ມັນເຮັດສະຫວ່າງງາມໄຫຼວ່າເຂົ້າມັນຫົມຫົວນິດກໍ ເອົາ ມັນຫາຈະໄດ້ຮອດໃດ ບໍ່ໄດ້ຮອດໃດ ມັນຮູ້ ແນວດິນບໍ່ໄດ້ໃສ່ຫຍັງຈັກເທື່ອ. ເອົາລະ ເວລາເຂົາກິນ ເຂົາຈະໄດ້ກິນໃສ່ຕອນທຳອິດ ຈັກນຳເຂົານັ້ນແຫຼະ ຂ້ອຍກໍບໍ່ເຫັນ. ເຂົາກໍໂຫດໆມາແລ້ວກໍຕາກ ຕາກແລ້ວກໍມາຕຳ ຕຳເອົານີ້. ຕຳສະຄົກ ບໍ່ຫ່ຽວ ບໍ່ຫ່ຽ ເຂົາພັນບໍ່ມີຄົກ ຕຳໆ ແລ້ວກໍຟາດ ມັນກໍໄດ້ເທື່ອລະໜ້ອຍໆ ນີ້ວ່າຊັ້ນນະ. ເອີ ເທື່ອລະໜ້ອຍ. ເອີ ອາໄສພໍແຕ່ຍາມຢາກກິນໄປແລ້ວ ມັນຕຳຍາມນັ້ນຊື່ໆ ເນາະ. ເອີ ເບິ່ງເຮັດ ມີແຕ່ອີນ້ຳຕາຍເລີຍ ເຮັດຜູ້ດຽວເບິດ. ຊື່ຫຍັງເກາະຜູ້ຕາຍນະ? ນ້ຳ ອີນ້ຳຕາຍແຕ່ດົນ ຜູ້ຍິງນີ້. ເອີ ເຮັດເບິດປີ ບັດວ່າຮອດຍາມກິນ ລູກສະຫຸມາ ຈົນວ່າຕູບເຫຼືອປຸກມາ ມາຍຸ່ມກັນກິນເຂົ້າເບິດລະ ໄປໃສແມ່ ບໍ່ເຫັນໜ້າແຫຼະ. ໂອ້ ຕອນເຮັດແທ້ຜູ້ດຽວ ຜູ້ດຽວ ບັດເຂົ້າສຸກແລ້ວແມ່ນພາກັນມາຫາໝົດ ມາເບິດ ມາກິນໃສ່ກັນເບິດ ແລ້ວກໍໄປໃຜໄປມັນ. ໂອ້ ຄັນບ້ານັ້ນບໍ່ຕາຍເນາະ ບ້າຈັນຕົກໃໝ່. ໂອ້ ບໍ່ຈັນ ມັນ ນັ້ນບໍ່ຈັນ ເຫັນມັນຕົກ ຈັນນັ້ນແຫຼະ ມັນບໍ່ປານໃດ ມັນຢູ່ປ່າຫຼາຍ ຈັນນັ້ນ ຈັນເຕັງ ຈັນເຕັງ ຈັນນີ້ ມັນໄປຮຽນວຽງໄຊ ມື້ນີ້ ໄປຮຽນວຽງໄຊພຸ້ນນະ ຮຽນວຽງໄຊ ບໍ່ຈັນເຕັງ ອັນຍັງໄປຮຽນວຽງໄຊ. ອ້າວ ເຂົາເອົາໄປແຕ່ນ້ອຍ ມາແລ້ວກໍມາຢູ່ອັນເສນາ ເອົາໄປຮຽນວຽງໄຊນີ້ ກັບມາປ່າຄືເກົ່າຢູ່. ເອີ ຕອນໄປກໍເປັນຄົນປ່ານີ້ ຄົນປ່າ ໄປກໍເປັນຄົນປ່າ. ເອົາ ເຂົາໄປຮຽນໄປຫຍັງມາຫຍັງ ມັນກັບມາຫຍັງມາຢູ່ປ່າເກົ່າອີກ ຢູ່ປ່າຄືເກົ່າ. ໂອ້ ໄປສຳມະນາກວ່າທີ່ 10 ປີ ຢູ່ນອກບ້ານບໍ່? ໄມ້ທັບຢູ່ຮອດ ໄມ້ທັບນະ ຄວາມໄຮ່ເຂົາ ເຂົາປະຊົນກັນໄປຢູ່ ມັນລຶກເນາະ. ໄປຢູ່ນຳເຂົາ ຂີ່ຮອດຊ້າງນະ. ໂອ້ ເຂົາແກ່ແດງ. ແດງນຳຮອດ. ໂອ້ ຈະເຕັ້ນຂີ່ຊ້າງກໍເປັນເນາະ. ເອົາ ບ້ານີ້ຂັບລົດຊິງກໍເປັນນີ້ ບ້ານີ້ ບະລຸນ ບະລຸນ ບະລຸນບໍ່ມານີ້. ເອີ ລຸນໃຫ້ເປັນຫວາ ເຂົາເອີ້ນຊື່ນູນ ດຽວນີ້ປ່ຽນຊື່ໃໝ່ແລ້ວ ນູນ ບະນູນ. ເອີ ແຕ່ກີ້ລຸນ ຢູ່ໄປຢູ່ມາແລ້ວເອີ້ນກັນເປັນນູນໄປ. ໂອ້ ເປັນນຳນີ້ ໄວ້ລະນ້ອຍ ໄປລົກມັນ ແອບ ໄປເຫັນມັນຕົກອອກມາ ມັນກໍບັກໃຫຍ່. ເອີ ມັນຕົກອອກມານະ ວ່າຈັນຕາຍ ມີຈັກຈັນກັບຈັນເຕງຕ່າງຫາກອີກນີ້. ອັນຈັນຫົວຕ່າງຫາກອີກ. ມັນຈັນຕົກ ອັນນີ້ເຂົາເອີ້ນຈັນຫົວປີນແຕ່ກ່ອນ. ຈັນຫຍັງເກາະ? ຕາຍຕົກ ຈັນຫົວປີນ ຈັນຫົວປີນ ຫົວປີນ ຫົວປີນ ເອີ ຈັນຍັງ ອັນໜູມັນຕົກລົງມາ. ຊື່ຈັນກັນຈົນໝົດເນາະ. ຈັນແດງ ຈັນຫົວປີນ ຈັນໃຫຍ່. ເຫັນນະ ມື້ຍັງກະຕົກໄມ້ ລຸກບໍ່ໄດ້ນີ້ກໍບໍ່ໄດ້. ແຕ່ວ່າບໍ່ມີຢາຫຍັງເນາະ ໄປປ່າ ເອົາຢາແກ້ປວດໃຫ້ສາມສີ່ເມັດມາກິນ ກໍຍ່າງມາທີ່ໄດ້ ມາອ້າງຄຸກໄດ້ ຕົວດີແລ້ວນະເນາະ ມັນເປັນພິດ ມາຈັ່ງນີ້ຕາຍແລ້ວ ຂ້ອຍວ່າ. ແລ້ວອັນນັ້ນແມ່ນລາວຕົກໄມ້ຕາຍຄືເກົ່າ. ໂຊ ຢ່າໂຊມາເລີຍເນາະ. ແບບວ່າດີແລ້ວຍ່າງມາບ້ານນະ ມາເຊາະຂໍເຂົ້າຂໍນ້ຳນະ ໄປກໍໄປເຈັບອັນເກົ່ານີ້ ກໍຕາຍ. ນ້ຳທີ່ໄດ້ເຂົ້າຫ້ອງນ້ຳນັ້ນເນຍ ໂອ້ ມາແຕ່ແຮ່. ຢູ່ບໍ່ໄດ້ແລ້ວເວີຍ. ປ້າດ ຟ້າລົມພຸ້ນນະ. ໂອ້ ໄປນີ້ກໍບໍ່ກ້າຢູ່ກ່ອນໃຫ້ໄດ້ດຽວ ອອກໄປກ່ອນ ກົກໄມ້ຫຼາຍອັນເດ້. ແມ່ນເດີ ນ້ຳ ແມ່ນເດີ ນ້ຳ. ຫ້ອງນ້ຳຍັງບໍ່ເຮັດໃຫ້ມັນແລ້ວຈັກຫ້ອງກ່ອນ ວັດໄວ້ເຂົ້ານີ້ນະ. ເຂົ້ານັ້ນພຸ້ນນີ້. ບໍ່ ເຂົາເລັ່ງແມ່ວ່າເວລານັ້ນ ໂອ້ ໄປເຂົ້າຫ້ອງນ້ຳດູ. ອີຫຼ້າລ້ຽງຫ້ອງລ້ຽງແຂນເດ້. ໂອ້ຍ ຟ້າລົມ ຟ້າລົມ. ໂທ້ໆໆໆ ອັນນີ້ຄືເລື່ອງເລົ່າທີ່ເຂົາເຈົ້າເຄີຍເຈີ ພີ່ນ້ອງເຂົາເຈົ້າເລື່ອງມາກ່ອນເນາະ. ໂອ້ ຫາໄດ້ຮູ້ໄດ້ເຫັນໄດ້ເນາະ. ໂອ້ ຟ້າລົມເນາະ ເຄີຍຈະໄປແຄມໄຮ່ ແຕ່ວ່າບໍ່ໄປຕິ? ບໍ່ຮືໄຮ່ແລ້ວຕິ? ເບິ່ງໄວ້ກ່ອນເນາະ ເບິ່ງກ່ອນ ຄືວ່າຟ້າລົມຝົນຕົກມານີ້ຢູ່. ໂອ້ ດູໆໆ ສ່ຽວກັນໄດ໋ຫຍັງ. ທຸກຄົນ ຂໍລາກັນໄປເທົ່ານັ້ນເນາະ ປິດຄລິບກ່ອນ ຢ້ານຟ້າລົມ ດຽວປ່ຽນເຄື່ອງ.